ສະບາຍດີຈ້າພີ່ນ້ອງ, ຕອນນີ້ສາວສຸນີອອກມານາ ໂທຫາອັນພໍ່ໃຫຍ່ ມາສັກຢາ ນ້ຳຢາໂລດ ບໍ່ເປັນມາ ອາກາດມັນດູກວ່າ ສອງໂຕ ສັກໄດ້ ບາດນີ້ນະ ແມ່ລູກອ່ອນກໍສັກໄດ້ ມັນອອກລູກແລ້ວ. ເຂົາມາປ່ຽນເຂົາໃຫ້ເພິ່ນໃໝ່ພີ່ນ້ອງ ເຂົາຈົນຊິຂາດ. ເຈົ້າຄາແຕ່ປາຍຫຍ້າ ພວກເຈົ້າຄາແຕ່ປາຍຫຍ້າກໍບໍ່ເຄີຍໄດ້ພໍ້. ໃຜມາລັກກ່ຽວເຂົາ ລົງບໍ່ທັນ ໃຜກໍຊິລັກຫັ້ນແຫຼະ. ອີພໍ່ໃຫຍ່ ອີ ເຂົາເຫັນນີ້ກໍອົດບໍ່ໄດ້ເນາະ. ພໍ່ໃຫຍ່ໃດ? ຢູ່ທາງພໍ່ໃຫຍ່ທອນພຸ້ນ. ອີພໍ່ນະໄປຫາເລາະຢູ່ນາຍາຍດາວ ເວົ້າວ່າຢູ່ນາເຖົ້າລາວ ໄປຫາເລາະຮອດບໍ່ມີຈັກເສັ້ນ. ເອົ້າ ເພິ່ນນະໄປເອົາໃນນາເຖົ້າລາວ ຍາຍກະໃຫ້ອີພໍ່ໄປ ຮອດບໍ່ມີຈັກເສັ້ນ ມາເລາະຢູ່ຫ້ວຍໄດ້ເຄືອ. ແຕ່ວ່າມີກວ່າເຄືອກໍໄດ້ ອຶດລາວ ອ່ະ ໝ່ອງໃດກໍ ນ້ຳເນາະ ເຂົາກໍອັນນັ້ນຢູ່ ເຂົາກໍຈອບລະເນາະ ເພາະວ່ານ້ຳຢູ່ເປັນຕາຟັງ ມັນລະເອົາໄດ້ ຊຸມເຈົ້າແລ້ວບໍ່ລົງຈອບເລື້ອຍ ລົງເອົາໂລດ ພໍ່ໃຫຍ່ລາວກໍບໍ່ໄດ້ລົງ ພໍ່ໃຫຍ່ກໍບໍ່ໄດ້ກ່ຽວ ລົມພີ່ນ້ອງ ສະບາຍດີພີ່ນ້ອງ ລົມ ຄົນກໍບໍ່ໄດ້ ເອົາເດືອນຫ້າ ໜາວປີນີ້ ສ່ຳຊິໜາວ ສ່ຳຊິລົມພີ່ນ້ອງ 2025 ໂລກາຊິໄຫວຫວັ່ນ ມັນຊິໄຫວຫວັ່ນອີ່ຫຼີນັ້ນແຫຼະ ຂຶ້ນຫາເອົາກົກດູນີ້. ມັນຂຶ້ນໄປຫາກິນຢູ່ເທິງພູບໍ່ ງົວນ້ອຍນະ ເບິ່ງໃນການະ ມັນຊິມາຫາກິນນະ. ສີຂຽວຄັກເລີຍຢູ່ລຸ່ມພີ່ນ້ອງ ບັນຍາກາດສີຂຽວ. ເອົາມັນຂຶ້ນມາກິນຫຍ້ານະແມ່ ພໍ່ງົວເຈົ້ານະ. 3 ໂມງ 4 ໂມງພໍແຮງ. ອ້າວ ມັນໄປລັກໄຂ່ມາກິນບໍ່ນີ້ນັ້ນ ຮະ? ນາ ລັກກິນໄຂ່ໃນໃສ? ບໍ່ແມ່ນລັກກິນໄຂ່ໃນນີ້ບໍ່? ຫື? ພໍ່ ໄຂ່ໃນນີ້ຈະເອົາໄປຕົ້ມເບິດແຫຼະ. ມາກິນນົມ ອຳໂບ ກິນແລ້ວລະສະບອກ ຊິໄປແລ້ວ ຮະ ນີ້ນະ ມາພີ້ໄວໆ ມາຫາແມ່ພີ້ລູກ ມາໄວ ອຳໂບ ມາພີ້. ເອົາ ເອົາ ເຈົ້າຊິໂທເອົາອັນນັ້ນມາ ອັນນັ້ນ. ສະບາຍດີຈ້າພີ່ນ້ອງ ແກງງິ້ວຊ່ອຍພໍ່ໃຫຍ່ກ່ອນ ອອກມາຕອນແລງ ພໍ່ໃຫຍ່ມານາຜູ້ດຽວ ອອກມາອັນປ່ຽນເຂົາງົວ ງິ້ວມັນບໍ່ແກ່ ອັນໃດແກ່ນີ້ນະ ມັນກະຫ່ຽວ ແຕ່ວ່າຕ້ອງແກ່ໄວໆ ແກ່ມັນແລ້ວ ຈະເອົາໂຕໃດລະນີ້ນະ? ມັນບໍ່ແກ່ລະ ມັນອັນນີ້ ມັນບໍ່ແກ່ ມັນກະບໍ່ມີນວນເລີຍເນາະ. ຕອນນີ້ເຂົາຂີ້ຄ້ານແກ່ແລ້ວນີ້ ເອົາ ເຈົ້າບໍ່ໄດ້ເອົາໄນອອກບໍ່? ເຈົ້າກໍເອົາໄມ້ຕີແຕກໆໆ ເອົາອອກນຳ. ໂອ້ຍ ໄກ່ເຂົ້າສວນເຕັມສວນຢູ່. ມີນາ ໄລ່ໄກ່ໃຫ້ແມ່ແດ່ ມີນາ. ນີ້ນັ້ນ ໄວໆ ໄປໄລ່ໄກ່ໃຫ້ແດ່ ໄປກິນບັກພິກ ໄກ່ ໄປຫາເກັບກິນບັກພິກບໍ່ແຫຼະໄກ່ນະ ໃຫ້ແມ່ ໄປໄລ່ນະ ໄປແມ່ ໄປໄລ່ໄກ່ມາໄວ້ຢູ່ສວນພຸ້ນໄວໆ ໄປແມ່. ໂອ້ຍ ມັນລະບໍ່ຢາກອອກຕິ ມັນອອກ ຕິດ ໃຫ້ກິນແລ້ວ ໂອ້ ແລ່ນ ແລ້ວຈະເປັນຕາລົມແທ້ບໍ່ ມາທາງນີ້ ນະ ນີ້ຄົນໄດ້ໝູ່ຢູ່ໄກກະໂດດກະໂດດ ໂອ້ ລົງໄປ ໄປຫາເລາະກິນບໍ່? ເຂົາກໍກິນເປັນພໍເຂົາ ກິນ ຫາກິນນາ ຍ່າງມາ ຫາດຶງກິນຫຍ້າບໍ່? ໝາກໃບໝາກຖົ່ວດິນບໍ່ໄດ້ກັດບໍ່? ບໍ່ກິນນະ ກາຊະມັນຫຼາຍແທ້ພີ່ນ້ອງ. ເຊມັນຈະແກ່ນຄືຢຸດແລ້ວວະ ເຮົາອອກມາຄືດັງສະໜັ່ນຫວັ່ນໄຫວ. ມັນເຮົານັ້ນບໍ່ນັ້ນແລ້ວບໍ່? ປັດຈຸບັນລາວກໍປົ່ນເອົາໄດ້ຫຼາຍບໍ່? ເອົາເດັກນ້ອຍໂກນວ່ານີ້ໄດ້ຈັກມາ ໂອ້ຍ ໜ້ອຍດຽວໜຶ່ງ ມັນເອົາໄປທອດກິນ. ປັດຈຸບັນກໍຢາກໄດ້ຫຼາຍໄດ້ໜ້ອຍ ເພິ່ນເອົາມາປົ່ນເອົາມື້ນີ້. ຊິບໍ່ເປັນຫົວບໍ່? ຜົນຫັກຂອງ ກະ ມັນກະຍັງເຕັມຄູຢູ່ສອງສາມຄູ ເຮົາກໍກົ່ນໄປຄູໜຶ່ງ ຄູ ເບິດສອງຄູເນາະ ເຮົາກົ່ນ ເພາະວ່າກົ່ນໄປໃຫ້ພໍ່ໃຫຍ່ແດ່ເດ້ ເຄິ່ງຄູ ຍັງບໍ່ທັນໄດ້ໄປກົ່ນເອົາຢູ່ພີ່ນ້ອງເອີຍ ມັນນະ ຊິເນົ່າແລ້ວ ເພື່ອເຮົາໄປກົ່ນເບິ່ງເດີ. ຈຽນຊິກິນແລ້ວບາດນີ້ ມັນແກ່ແລ້ວ ກົ່ນໄປໄວ້ເຮັດຫວານກິນ ໂອ້ຍ ຫວານກໍລົມວີໆຢູ່ໂລດ ແລ້ວພໍຊິໄດ້ກິນຫວານກໍໄດ້ ເຈັບຄໍເຈັບຄາງ ໄຂ້ ຜິດໄປເບິດ ອາກາດມັນໜາວ ມັນລົມຢູ່ພໍປານນັ້ນ. ມັນໄດ້ແກ່ຄຸນພໍ່ ຢາກນອນນາເດ້ ຄິດຮອດນາເດ້ພີ່ນ້ອງ ຢາກນອນນາ ມານາບັດຄິດຮອດເຮືອນ ນອນຢູ່ເຮືອນບັດຄິດຮອດນາ. ຫາກເຮົາຄາໄປງານ ເຮົາ ຊ່ວງນີ້ເຮົາກໍບໍ່ໄດ້ອອກມານາ ພໍ່ໃຫຍ່ແຫຼະ ຫຸງເຟືອງໃຫ້ກິນ ງົວເຮົາລະຊິຕາຍຫິວ ໄດ້ກິນແຕ່ເຟືອງ ຫຍ້າກໍບໍ່ມີ. ວັນທີ 4 ມື້ອື່ນນະ ເຮົາກໍໄປບ້ານ ເຈົ້າຄືຂວັດແລ້ວວະ ຂອງເຂົາເຈົ້ານະ ເຂົາສາລີ ຄົນຂວັດ ພໍໄດ້ໄປຕັດເອົາອັນນັ້ນຂອງເຂົາເຈົ້າ ເຂົາຄືຂວັດຊັ້ນນະ ຂວັດແລ້ວເດ້ ເຂົາສາລີເບິດສອງ ເບິດສອງລູກຂອງ ລາວອັນນັ້ນເອົາ ລາວກໍມີ ລາວຢາກໄດ້ ບໍ່ໄດ້ດອກເນາະ ບໍ່ ລາວຢາກຂາຍໃນລາຄາແພງ. ເຈົ້າກໍຂວັດນະພໍ່ຂອງເຈົ້າ ປີຊິມາລະປູກບໍ່ໄຮ່ນີ້ນີ້ເຮີ້ຍ ວ່າປູກໄຮ່ເທິງນີ້ວ່າ ເອົາໄປຕົ້ມກິນໄດ້ຈັງ ເຈົ້າກໍອ່ອນແຮງ ແຕ່ຫົວປີ ມັນບໍ່ເປັນຕາດອກ ກະເດັດມັນອ່ອນ ເບິ່ງດີ ເບິ່ງວ່າແຂງຢູ່ ບັດໄປຕົ້ມອ່ອນດີ ມັນອ່ອນ ໂລ 12,000 ພີ່ນ້ອງເອີຍ ຕອນນີ້ນະ ຖົ່ວດິນນະໂລ 12,000 ມີແຕ່ເອົາແນວ ລົງ 10,000 ແຫຼະບໍ? ເອົ້າ ແລ່ນຄືວ່າໄດ້ແຕ່ເຮົານີ້ແຫຼະ 12 ເຮົາບໍ່ທັນໄດ້ຂາຍ ຊິລົງແລ້ວໄວວ່າ ທັນໄດ້ຂາຍນຳໝູ່ຊະ ຊິລົງ. ກະທີ່ເຮົານັ້ນໄດ້ 12 ຄືໝູ່ໃຄຢູ່ ເຮົາລະຊິກົດນຳຫຼັງໝູ່ເດີ ເບິ່ງເດີ ເຮົາບໍ່ວ່າງເລີຍ. ບຸນບ້ານແລກນີ້ຄົນ ສົມມຸດວ່າອາທິດໜຶ່ງມັນກໍແກ່ໄປຫຼາຍເຕີບນະ ຍັງບໍ່ເຖິງດອກ. ບຸນບ້ານກໍວັນທີ 7 ຫຼັງວັນທີ 7 ໄປ. ເຂົ້າສວນອີກແລ້ວ. ໂອ້ ບັກພິກກໍບໍ່ໄດ້ກິນດອກ ບໍ່ຍັງ. ຕິດຫຼອດໄຟພີ່ນ້ອງເອີຍ ແລ້ວບຸນແລ້ວກະ ແລ້ວດອງແລ້ວກະ ຕອນມື້ດອງນະເອົາຫຼອດໄຟອອກ ບັດມື້ນີ້ມາຕໍ່ຫຼອດໄຟໄວ້ ຄົນບໍ່ໄດ້ຢູ່ດອກນາກະໄດ້. ມື້ໜ້າເຮົາຊົ່ວອອກນຳບໍ່ນີ້ ແປນເບິດເດ້. ບັດມື້ໃດອອກມານາ ຈະເອົາເຄື່ອງຕັດຫຍ້າມາຕັດ ຕັດແລ້ວກະຈູດ ທາງນາເຂົານະ ມັນໜັກໃກ້ເຮົາ. ພໍ່ຄືວ່າສະໃພ້ອັນ ເກັບແຫຼະ ໝາກກ້ວຍ ກິນບໍ່ແລະ? ຢູ່ໃດ? ຍັງຢູ່ ເອົາມາກິນນະແມ່. ຮະ? ນີ້ເດ້ພໍ່ ມາເອົາແມ່ ສອງສາມໜ່ວຍ. ບໍ່ມີກ້ວຍຕາກພີ່ນ້ອງເອີຍ. ຈັບເອົາແດ່ພໍ່ ເອົາໂລດ ເອົາເບິດໂລດ. ອັນນັ້ນໂພດ ຫຼືເຈົ້າຈະໄປກິນກັບເຂົ້າບໍ່? ເຈົ້າກໍບໍ່ເອົາ ເອົາໄວ້ນີ້ກໍໄດ້ ໄວ້ກິນກັບເຂົ້າ. ເຈົ້າມານາ ເອົາມາເຮົາຫຍ້ຳໄດ້ໜ່ວຍໜຶ່ງ ອັດໄວ້. ເດ້ ລູກສາວເຈົ້າມາອີ່ໃຜ ມັນກໍໄປກິນເບິດຄືເກົ່າ. ໂອ້ຍ ຕາຍ. ວ້າວ ພີ່ນ້ອງ ກ້ວຍຕາກ ຫອມ. ມັນມີກ້ວຍ ມີຢູ່ຫາກແພງ ກໍເລີຍບໍ່ຕາກ. ແຊບ. ຫ້ອງນ້ຳເຮົາກໍບໍ່ແລ້ວ. ພໍ່ເອີຍ ເກັບໄວ້ຂ້ອຍດີແລ້ວນະ ກະເບື້ອງນະ ໄປຊື້ມາໃສ່ເລັກໆນ້ອຍໆ ເຕີມ. ແຊບເນາະ. ອີພໍ່ກໍກິນໂຕມັນບໍ່ແຊບ ໂຕນ້ອຍແທ້ ແລ້ວກໍບໍ່ກິນໂຕໃຫຍ່. ເອົາມາກິນໂລດ ແຊບ. ເອີ ເອົາມາກິນໂລດໜ້ອຍດຽວໜຶ່ງ ຈະຊິແພງໄວ້ພຽງ. ກຸກໆໆໆ ນັງຫຼາຍຢູ່ບໍ່ລູກ? ກຸກໆໆ ໃສ ບໍ່ຫຼາຍປານໃດພີ່ນ້ອງເອີຍ ເບິ່ງເດີ ແຕ່ໂຕນ້ອຍກັບເລື່ອງໃຫຍ່ ມັນຕາຍມື້ກີ້ນີ້ ໂຕມ້ວນໃຫຍ່ຕາຍເບິດ ເຈົ້າຂອງກໍບໍ່ຢູ່. ໂອເຄພີ່ນ້ອງ ດຽວສາວສຸພີກໍຊິລົງຄລິບໃຫ້ພີ່ນ້ອງເບິ່ງກ່ອນ. ມື້ນີ້ອອກມາທົ່ງໄຮ່ທົ່ງນາ ບັນຍາກາດດີໆ ຍາມມື້ແລງພີ່ນ້ອງ ມາເອົາຫຍ້າໃຫ້ງົວ ເອົາຫຍ້າໃຫ້ງົວກັບແທງເຂົ້າ ຫຍັງເຂົາເອີ້ນວ່າ ປ່ຽນເຂົ້າງົວຫັ້ນນະພີ່ນ້ອງ. ວ້າວ ຄັກອີ່ຫຼີພໍ່ ໄກ່ຫັ້ນນະ ໄກ່ກັບເຈົ້າຫັ້ນນະ ຄັກອີ່ຫຼີ. ກຸກໆໆໆ ບາຍບາຍພີ່ນ້ອງ.